ສະບາຍດີເນາະ, ມື້ນີ້ເຮົາກໍຈະມາແປງກ້ອງເນາະ. ບັນຫາກ້ອງຂອງເປັນໃນມື້ນີ້ກໍຄືວ່າຫົວ DVR ຕາຍ ແລ້ວກໍກ້ອງບາງໜ່ວຍກໍຕາຍເນາະ. ເຮົາມາກວດເຊັກນຳກັນເນາະ. ບັນຫາທີ່ເປັນກໍຄືວ່າຫົວ DVR ໜ່ວຍນີ້ຕາຍເນາະ, ເປີດບໍ່ໄດ້ເນາະ. ວັນນີ້ເຮົາໄດ້ຊື້ DVR ໃໝ່ມາໃສ່ເນາະ, 16 ຟອດ. ເຮົາເອົາຮາດດິສຕົວນີ້ມາໃສ່ເນາະ. ຮາດດິສຕົວໃດ? ຮາດດິສຕົວນີ້ຂອງລູກຄ້າເນາະ, ຮາດດິສເກົ່າຂອງເຂົາ ເອົາຢູ່ໜ່ວຍນັ້ນມາ. ຕົວນີ້ 1 TB ໃສ່ພໍແກ້ໄຂ. ການປະກອບກໍເອົາຮາດດິສມາໃສ່ ແລ້ວກໍຫັນນັອດຍຶດເນາະ, ຮາດຍຶດທາງຫຼັງນີ້ສີ່ນັອດ ແລ້ວກໍສຽບຕົວນີ້ເຂົ້າໄປມາຫາຟອດຕົວນີ້. ແລ້ວກໍສຽບສາຍໄຟຕົວນີ້ມາຫາຕົວນີ້. ແລ້ວກໍປະກອບເຂົ້າໄປ. ຍັງບໍ່ຕາຍຕິ ຮາດດິສ? ຕາຍແລ້ວ ເຄື່ອນໄຫວບໍ່ໄດ້ແລ້ວ ມັນຕາຍແລ້ວ. ບາງທີມັນເປັນນຳບອດ ມັນກໍມີໄດ໋ ມັນມີບອດຕະ ຫົວນີ້ມີບອດຕະ. ບອດໃດ? ບອດ ມີ ຄັກເດ້ ເອົາໄປໃສ່ນີ້ ຫົວ ອັນຫົວຟີບານີ້. ແນວໃດ? ຮາດດິສມັນນີ້ ມັນທົນໄວ້ຫຍັງ ມ້າງເອົານຳ PC ມາໃສ່ ເອົາມ້າງມາໃສ່ນີ້ ບໍ່ໄດ້ຮອດປີເດ້ນີ້. ຮາດດິສຂອງ PC ເອົາມາໃສ່ກ້ອງວົງຈອນ ມາ ແຈ້ງ ໃນ PC ເຮົາບໍ່ໄດ້ເປີດ ບໍ່ໄດ້ໃຊ້ງານຕະຫຼອດເດ້ ໂຕນີ້ມັນໃຊ້ງານຕະຫຼອດ ມັນກໍຍັງທົນຊີ້ນະ. 4 ຊົ່ວໂມງ. ສະຫວ່ານກໍໝົດໄຟ ໃຊ້ການບໍ່ໄດ້. ບໍ່ໄດ້ເຮັດຫຍັງລະຕົວະ? ຮະ? ບໍ່ໄດ້ເຮັດຫຍັງລະຕົວະ? ຍັງຕໍ່ອັນສອງກ້ອງເດ້. ກ້ອງໃດ? ນີ້ເດ້ ກ້ອງຢູ່ຫ້ອງການກັບກ້ອງຕົວນີ້ຂ້າງໃນ. ກົດຄ້າງບໍ່ນີ້? ຢ່າໃຫ້ມັນຫຼິ້ນໄປແລ້ວ. ເຈົ້າຫັ້ນແມ່ນເຈົ້າຂອງເຂົາລະຕິ? ເຈົ້າຫັ້ນແມ່ນເຈົ້າຂອງເຂົາລະ. ລືມ ລືມໜ້າທີ່ໄວ້ເຮີ້ຍ ກໍ ໃຊ້ແລ່ນໄວຟາຍອະ? ອັນນີ້ໃຊ້ໄວ້ເຊື່ອມຕໍ່ອິນເຕີເນັດ. ຕົວນີ້ກໍເປັນ ໃຊ້ໄວຟາຍລະຢູ່ໃສ? ໄວ້ ໂອເຄ ສ່ຳນີ້ເນາະ. ຈັກໜ້ອຍເຮົາສຽບສາຍກ້ອງ. ນີ້ກໍຄືເຮົາຊື້ DVR ໃໝ່ມາ ມັນຈະເປັນອັນນີ້ເນາະ ມັນຈະຂຶ້ນໃຫ້ເຮົາໃສ່ລະຫັດຜ່ານເນາະ. ເພາະສະນັ້ນເຮົາກໍໃສ່ເລີຍເນາະ ເຮົາຢາກໃສ່ແນວໃດເນາະ ລະຫັດຜ່ານ. ຢູ່ທາງເທິງນີ້ ຄັນຖ້າເຮົາຢາກປ່ຽນຊື່ເປັນສ່ວນຕົວ ເຮົາກໍປ່ຽນເນາະ ຢາກໃສ່ເປັນແອດມິນຄືເກົ່າກໍໄດ້ເນາະ. ຕົວນີ້ເຮົາຈະໃສ່ເປັນແອດມິນຄືເກົ່າ. ແລ້ວຊ່ອງທີສອງກໍຢືນຢັນລະຫັດເດີມເນາະ ໃຫ້ຄືກັບຕົວເທິງເນາະ. ຕົວນີ້ກໍຢືນຢັນອີກເນາະ ສາມຄັ້ງ. ແລ້ວກໍກົດຕົກລົງໄປເນາະ. ແລ້ວມັນກໍຈະເຂົ້າມາໜ້າຕ່າງນີ້ເລີຍເນາະ. ຫຼັງຈາກນັ້ນມັນຈະໃຫ້ເຮົາຕັ້ງຄ່າເນາະ. ເຮົາກໍກັບກ່ອນ. ມາອີກຂັ້ນຕອນໜຶ່ງ ມັນຈະໃຫ້ເຮົາໃສ່ລະຫັດແບບຮູບແບບເນາະ. ເຮົາຈະໃສ່ແນວໃດກໍໃສ່ເນາະ. ອາດຈະໃສ່ເປັນຕົວຫຍັງ ໃສ່ເປັນຕົວ L ເບິ່ງເນາະ. ໃສ່ເປັນຕົວ L. ແລ້ວກໍຕັ້ງຄ່າ ຕົວນີ້ເຮົາຊິປັບປຸງກໍຕັ້ງເນາະ, ບໍ່ຕັ້ງກໍອອກມາ. ອັນນີ້ພາສາເນາະ, ຄັນຖ້າຢາກປ່ຽນເປັນພາສາໄທ ພາສາຫຍັງກໍປ່ຽນໄດ້ຢູ່ນີ້ເນາະ, ປ່ຽນເປັນພາສາອັງກິດ. ກໍຕໍ່ໄປເນາະ. ອັນນີ້ຕັ້ງວັນເດືອນປີ. ມື້ນີ້ເວລາເທົ່າໃດລະ? 12 ໂມງເທົ່າ 12 ໂມງ 1 ໂມງຫຍັງ ຫຼືວ່າເຮົາມາເລືອກຢູ່ນີ້ກໍໄດ້ເນາະ, ບາງເທື່ອມັນກໍຈະໂອໂຕ້ໃຫ້ເລີຍ. ເລືອກເອົາບາງກອກ, ຮ່າໂນ້ຍ, ຈາກາຕາເນາະ, ກຸງເທບຕົວນີ້, ກຸງເທບ, ຮ່າໂນ້ຍ, ຈາກາຕາ. ນີ້ມັນຈະຂຶ້ນໂອໂຕ້ໃຫ້ເລີຍເນາະ. ຮູບແບບການສະແດງນີ້ເອົາວັນເດືອນປີເນາະ, ກໍກົດຕົກລົງ. ຈາກຫັ້ນນີ້ແມ່ນບ່ອນຕັ້ງຄ່າ IP ມັນເນາະ, ຕໍ່ໄປເລີຍເນາະ. ຢູ່ບ່ອນນີ້ເນາະ, ຢູ່ບ່ອນນີ້ແມ່ນບ່ອນໄວ້ສຳລັບເຊື່ອມຕໍ່ການເບິ່ງຜ່ານໂທລະສັບ. ເພາະສະນັ້ນ ເຮົາຢາກຕັ້ງເບິ່ງຜ່ານໂທລະສັບ ເຮົາຕິກນີ້ເນາະ. ແຕ່ວ່າ ລອບນີ້ເຮົາຈະບໍ່ທັນຕັ້ງເນາະ, ເຮົາຈະໄປສູ່ຂັ້ນຕອນອື່ນກ່ອນເນາະ, ຢ້ານມັນຊິສັບສົນ. ແລະ ຂັ້ນຕອນເບິ່ງຜ່ານມືຖືເຮົາຈະສອນຕ່າງຫາກ. ແລ້ວກໍຕໍ່ໄປເນາະ. ດຽວນີ້ຄັນເຮົາເປັນຮາດດິສເກົ່າ ເຮົາກໍຟໍແມັດເລີຍເນາະ, ໃຫ້ມັນເລີ່ມຕົ້ນໃໝ່. ໃຫ້ມັນເນາະ connect ມັນຟໍແມັດແລ້ວແລ້ວເນາະ. ແລ້ວກໍຕໍ່ໄປ ຕໍ່ໄປ ຕໍ່ໄປນີ້ ຈະຂຶ້ນໂອເຄເນາະ ບັດນີ້ເນາະ. ບໍ່ໄດ້ໃສ່ ໃສ່ແຕ່ສາມກ້ອງ. ໂອ້ ເມື່ອຍ ເມື່ອຍ. ເປັນໃດ ຊ່າງຈັນ ເມື່ອຍ? ເສຍຊິລົດປານໃດ. ໄປຢູ່ໃກ້ລົດນະ ຂຸດສີລົດ ຂຸດສີລົດເຮົາເປັນຫຍັງ? ສີລົດເຮົາອອກໄປດ້ານປະຕູຕົວນັ້ນ ເອີຍ ບໍ່ກ່ຽວ. ສີລົດເຮົາທຳມະດາ. ໂອເຄ ໂອເຄ ຈະໄດ້ຍັງອອກໄປກິນກັນເຖາະ. ເບິ່ງອ່ະ ອັນ ບັດນີ້ກະແປງແລ້ວແລ້ວເນາະ 11 ກ້ອງ ແລ້ວລະ. ສາຍຕົວນີ້ກະຂາດເນາະ ເຮົາຕ້ອງໄດ້ປ່ຽນສາຍໃໝ່ ປ່ຽນສາຍໃໝ່. ຍັງກຳລັງຊິຈັດແຈງກັບມັດຄວາມລະອຽດຮຽບຮ້ອຍ ແລ້ວກະຜ່ານເນາະ. ໂອເຄເນາະ ສຳລັບການສ້ອມກ້ອງມື້ນີ້ກະຈົບໄປເນາະ.